ທາງນີ້ກໍຄືເປ່ເພໝົດແລ້ວ ບໍ່ຮູ້ວ່າເປັນງົວເປັນຄວາຍ ຫຼືວ່າເປັນຄົນເຈາະທາງນີ້ເນາະພີ່ນ້ອງ. ນີ້ກໍຄືຄູດອຍບໍ່ໄດ້ຢູ່ ແລ້ວກໍເປ່ເພເປັນທີ່ຮຽບຮ້ອຍ. ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມ. ກະດຽວນີ້ເນາະພີ່ນ້ອງ ຄູດອຍກຳລັງຈະເດີນທາງໄປຢູ່ທີ່ເມືອງຜາອຸດົມເນາະ ກະຄືດຽວນີ້ຄູດອຍຢູ່ລະຫວ່າງການເດີນທາງຈາກເມືອງຫ້ວຍຊາຍໄປຫາເມືອງຜາອຸດົມເນາະ. ກະເສັ້ນທາງກະຈະປະມານນີ້ເນາະພີ່ນ້ອງ ກະຄືການເດີນທາງມາໃນຄັ້ງນີ້ພີ່ນ້ອງເນາະ ກະເພື່ອທີ່ວ່າຈະໄປທຳພາລະກິດຄືເກົ່າຄືເດີມເນາະພີ່ນ້ອງ ກໍຄືຈະໄປອັບເດດການສ້າງບ້ານໃຫ້ກັບນ້ອງບົວ ນ້ອງບີ ແລ້ວກໍຈະໄປເບິ່ງການເຈາະນ້ຳບາດານໃຫ້ກັບເອື້ອຍແພ້ວພີ່ນ້ອງເອີຍເນາະ. ນີ້ຕອນນີ້ຄູດອຍກຳລັງເດີນທາງພີ່ນ້ອງເອີຍ. ກະເສັ້ນທາງຊ່ວງຍາມຝົນກະຈະເປັນບວກເປັນຂີ້ຕົມແບບນີ້ເນາະ, ຊ່ວງຍາມຮ້ອນກໍຈະເປັນຝຸ່ນ ເປັນທະເລຝຸ່ນພີ່ນ້ອງເອີຍ. ນີ້ປາໂທ້ ເສັ້ນທາງ ບໍ່ໃຫ້ວ່າເລີຍເນາະພີ່ນ້ອງ. ກະຍັງໄຄທີ່ວ່າຄູດອຍມາດຽວນີ້ເນາະ ກະຄືມັນບໍ່ມີຝົນຕົກພີ່ນ້ອງ ເພາະວ່າຝົນຕົກກະຕົກໜ້າຈະເປັນຊ່ວງມື້ວານ ຫຼືວ່າມື້ຄືນພີ່ນ້ອງເນາະ. ນີ້ ປາໂທ້ ຖ້າຫາກວ່າຄູດອຍມາແລ້ວກະຝົນຕົກໃສ່ນີ້ ບໍ່ຮູ້ສະພາບທາງມັນຈະເປັນແນວໃດເນາະພີ່ນ້ອງ. ກະຄືດຽວນີ້ເສັ້ນທາງບາງບ່ອນກະແຫ້ງເປັນທີ່ຮຽບຮ້ອຍ ແຕ່ວ່າບາງບ່ອນກະຍັງມີນ້ຳຂັງຢູ່ເນາະ. ເຊິ່ງວ່າເສັ້ນທາງໂຕນີ້ເນາະພີ່ນ້ອງ ເປັນເສັ້ນທາງທີ່ວ່າຜ່ານບ້ານຂອງນ້ອງລິນທອນກັບນ້ອງທູນຕອກເນາະພີ່ນ້ອງ, ແຕ່ວ່າຄູດອຍຈະບໍ່ໄດ້ໄປແວ່ຫານ້ອງລິນທອນກັບນ້ອງທູນຕອກເນາະ, ເນື່ອງຈາກວ່າບ້ານຂອງນ້ອງລິນທອນກັບນ້ອງທູນຕອກເຂົ້າໄປໃນປ່າພີ່ນ້ອງເນາະ, ແຕ່ວ່າຄູດອຍຍັງບໍ່ກ້າໄປເທື່ອເນາະ, ເນື່ອງຈາກວ່າສະພາບການຢູ່ທາງບ້ານເມືອງເຮົາມັນຍັງບໍ່ຄ່ອຍສະຫງົບປານໃດເນາະພີ່ນ້ອງເນາະ. ກະຄືຊ່ວງນີ້ມັນມີເລື່ອງບໍ່ສະຫງົບເນາະ ຄືກັບບັນດາພໍ່ແມ່ພີ່ນ້ອງໄດ້ຮູ້ໄດ້ເຫັນຂ່າວເນາະ. ປາໂທ້ ບ່ອນນີ້ທາງເກືອບຂາດພີ່ນ້ອງເນາະ, ນີ້ຍັງເຫຼືອແຕ່ນ້ອຍໆບ່ອນດຽວເນາະ, ນີ້ເປັນຂົວ ແຕ່ວ່າທາງມັນເກືອນລົງ ແລ້ວມັນບັງລົງພີ່ນ້ອງເອີຍ. ມາຮອດບ່ອນນີ້ກໍຄືທາງຕັນເນາະພີ່ນ້ອງ, ນີ້ກະມີລົດຈົກ ລົດສິບລໍ້ ທີ່ວ່າເພິ່ນມາແກ້ໄຂທາງຢູ່ນີ້ພີ່ນ້ອງ, ກໍຄືຢູ່ຕໍ່ໜ້າທີ່ວ່າຄູດອຍຖ່າຍໃຫ້ບັນດາພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ຢູ່ບ່ອນນີ້ກໍຄືລົດແມັກໂຄ ຫຼືວ່າລົດຈົກພີ່ນ້ອງ ມາແປງທາງ, ກໍຄືບ່ອນນີ້ທາງມັນເກືອນລົງ ຫຼືວ່າທາງມັນປັງລົງພີ່ນ້ອງເນາະ, ເຮັດໃຫ້ທາງມັນຂາດ. ແລ້ວກະທາງພາກສ່ວນທີ່ກ່ຽວຂ້ອງເນາະພີ່ນ້ອງ ກໍເລີຍມາສ້ອມແປງເນາະ, ນີ້ ທັງເອົາລົດຈົກ ແລ້ວກະເອົາລົດສິບລໍ້ມາແປງ. ນີ້ ລົດຈົກຄັນນີ້ກໍຄືກຳລັງ ຄືເອົາໝາກຫີນມາໂມະໆໆໃສ່ເນາະ ເພື່ອທີ່ວ່າຈະເຮັດໃຫ້ມັນເປັນຕານເຈື່ອນພີ່ນ້ອງ. ນີ້ ກະລົດກໍ ໂອ້ໂທ້ ຕິດຟາກພຸ້ນຟາກພີ້ພີ່ນ້ອງເອີຍ. ແຕ່ວ່າລົດຕິດມັນກະບໍ່ຫຼາຍ ເພາະວ່າຊ່ວງນີ້ກະບໍ່ຄ່ອຍມີຄົນທ່ຽວທາງພີ່ນ້ອງເອີຍເນາະ. ເພາະ າະວ່າຖ້າຫາກວ່າບໍ່ມີວຽກຈຳເປັນ ກໍຄືຈະບໍ່ມີໃຜອອກມາໃນເສັ້ນທາງໂຕນີ້ເນາະພີ່ນ້ອງ. ນີ້ ທາງນີ້ກໍຈະປະມານນີ້ ສະເພາະລົດທີ່ວ່າທ່ຽວມາ ສ່ວນຫຼາຍກໍຈະເປັນລົດໃຫຍ່ພີ່ນ້ອງ, ລົດຈັກ ຫຼືວ່າມໍເຕີໄຊກໍບໍ່ຄ່ອຍມີ ເພາະວ່າເພິ່ນຊິມາທ່ຽວທາງນີ້ ເພິ່ນກໍຄ່ອນຂ້າງຢ້ານເນາະ. ຫຼັງຈາກກໍຄືພໍທີ່ວ່າມີທາງນ້ອຍໆເນາະພີ່ນ້ອງ, ຄືລົດໃຫຍ່ນີ້ໄປຍັງບໍ່ໄດ້ເທື່ອເນາະ ເພາະວ່າມັນຍັງມີໝາກຫີນຢູ່ກາງທາງເນາະພີ່ນ້ອງ, ແຕ່ວ່າມັນມີທາງນ້ອຍໆ ພໍແຕ່ວ່າມໍເຕີໄຊໄປເນາະ. ປາໂທ້ ບ່ອນນີ້ພີ່ນ້ອງເອີຍ ບໍ່ໃຫ້ວ່າ ໂທ້ ຂະໜາດບໍ່ມີຝົນພີ່ນ້ອງ, ຄືໂຕນີ້ໜ້າຈະເປັນຝົນຕົກມື້ຄືນເນາະ, ແຕ່ວ່າຢູ່ບ່ອນນີ້ມັນຍັງບໍ່ແຫ້ງເນາະ. ປາໂທ້ ເປັນໂຄລນເປັນຂີ້ຕົມພີ່ນ້ອງເອີຍ. ຊ່ວງນີ້ເດີນທາງກໍໜ້າຈະລຳບາກໜ້ອຍໜຶ່ງພີ່ນ້ອງເນາະ, ເພາະວ່າເປັນຊ່ວງໜ້າຝົນ ການໄປໃສມາໃສກໍໜ້າຈະລຳບາກໜ້ອຍໜຶ່ງພີ່ນ້ອງ, ແຕ່ກໍບໍ່ເປັນຫຍັງ ໃຈສູ້ເນາະ. ນີ້ມັນກໍຈະມີບ່ອນເປັນຂີ້ຕົມເປັນໂຄລນພີ່ນ້ອງເອີຍ, ບ່ອນໃດທີ່ວ່າມັນມີໝາກຫີນຫຼາຍໆ ກະແຫ້ງ ກະສະບາຍໜ້ອຍໜຶ່ງເນາະ. ຖ້າຫາກວ່າເປັນບ່ອນມີໝາກຫີນແບບນີ້ພີ່ນ້ອງເນາະ ກະສະບາຍໄປແນວໜຶ່ງ. ໂທ້ ບາງບ່ອນກໍຍັງເປັນບວກ ຍັງເປັນຕົມ, ແຕ່ບ່ອນນີ້ຈະເປັນທາງຂຶ້ນດອຍເນາະພີ່ນ້ອງ, ກໍຄືເພິ່ນປູໝາກຫີນ ເພາະວ່າຖ້າມັນເປັນໂຄລນເປັນຕົມ ກໍຄືບ່ອນນີ້ມັນຈະໄປມາລຳບາກພີ່ນ້ອງ ຊ່ວງໜ້າຝົນ ເພາະວ່າມັນເປັນທາງທີ່ວ່າຂຶ້ນດອຍ. ແຕ່ວ່າໝາກຫີນ ອູ້ໂທ້ ບໍ່ໃຫ້ວ່າເລີຍພີ່ນ້ອງເອີຍເນາະ. ນີ້ໝາກຫີນກໍຄືເປັນມະລຸດຕູດຕິດເລີຍ. ສຸດຍອດເລີຍ ຄວາມທີ່ວ່າມັນລຳບາກເນາະ. ກໍຄືຖ້າຫາກວ່າມື້ໃດ ຖ້າຫາກວ່າເຫັນຄູດອຍຂີ່ລົດໄປທາງລາດຢາງ ກໍຄືຜິດປົກກະຕິເນາະພີ່ນ້ອງ. ຖ້າຫາກວ່າຄູດອຍລຸຍພູລຸຍຕົມແບບນີ້ ໄປທາງລູກລັງ ຫຼືວ່າໄປທາງດິນແດງແບບນີ້ ກໍຄືປົກກະຕິພີ່ນ້ອງເນາະ. ເພາະວ່າສ່ວນຫຼາຍຄູດອຍຈະເປັນສາຍລຸຍ. ກະເສັ້ນທາງຊ່ວງໜ້າຝົນກະຈະປະມານນີ້ເນາະພີ່ນ້ອງ. ກະມີບ່ອນທີ່ວ່າມັນສະບາຍແດ່ ມີບ່ອນມັນລຳບາກແດ່ ເປັນບາງບ່ອນ. ບາງບ່ອນກະເປັນໂຄລນເປັນຕົມ ບາງບ່ອນກະລຽບເນາະ. ປາໂທ້ ຢູ່ບ່ອນນີ້ພີ່ນ້ອງເນາະ. ນີ້ ປາໂທ້ ກໍຄືຖ້າຫາກວ່າຝົນຕົກນີ້ ທາງນີ້ຈະມື່ນສຸດເນາະພີ່ນ້ອງ. ແຕ່ວ່າດຽວນີ້ກໍຄືຝົນບໍ່ຕົກ ກະມີແດດແດ່ໜ້ອຍໜຶ່ງເນາະ. ຄືກັບບັນດາພໍ່ແມ່ພີ່ນ້ອງໄດ້ເຫັນນີ້ແຫຼະ ບາງບ່ອນກະສະບາຍ ບາງບ່ອນກະເປັນແບບນີ້. ປາໂທ້ ບ່ອນນີ້ ຖ້າຫາກວ່າຝົນຕົກນີ້ ບໍ່ຢາກຈະພັນລະນາເລີຍພີ່ນ້ອງເອີຍ ຄວາມທີ່ວ່າມັນຈະມື່ນ. ແຕ່ວ່າດຽວນີ້ມັນກະຢາກແຫ້ງເນາະພີ່ນ້ອງ ແຕ່ວ່າຍັງບໍ່ແຫ້ງດີປານໃດເທື່ອ. ປາໂທ້ ເບິ່ງແຕ່ທາງຂ້າງ ທາງສອງຟາກທາງເນາະພີ່ນ້ອງ ຄືຮອຍຕີນລົດໃຫຍ່ທີ່ວ່າສັນຈອນໃນຊ່ວງເວລາຝົນຕົກ ກໍຄືຍັງມີຮອຍທາງສອງຟາກທາງ. ກະເປັນທາງທີ່ວ່າເພິ່ນກຳລັງແປງໃໝ່ ກຳລັງບຸກເບີກໃໝ່ເນາະພີ່ນ້ອງ. ຊ່ວງປີສອງປີທີ່ແລ້ວກໍຄືທາງເສັ້ນນີ້ຄືມັນນ້ອຍພີ່ນ້ອງເນາະ ແຕ່ວ່າດຽວນີ້ເພິ່ນກະມາທະລຸທະລວງໃໝ່ ກະເຮັດໃຫ້ໃຫຍ່ແດ່ໜ້ອຍໜຶ່ງເນາະພີ່ນ້ອງ. ແຕ່ວ່າກະຍັງເປັນທາງລູກລັງ ບໍ່ຮູ້ວ່າຍາມໃດຈຶ່ງຈະແລ້ວເປັນທາງລາດຢາງ. ເນາະ. ກະໄລຍະການເດີນທາງຂອງຄູດອຍມື້ນີ້ເນາະພີ່ນ້ອງ ກະປະມານ 100 ກວ່າກິໂລເນາະພີ່ນ້ອງ ຈາກບ້ານຄູດອຍໄປເມືອງຜາອຸດົມເນາະ ໄປກັບມໍເຕີໄຊຄູ່ໃຈ ລຸຍນ້ຳລຸຍໄຟໄປນຳກັນ. ກະສຳລັບຄລິບນີ້ກະຈະມີແຕ່ພາພໍ່ແມ່ພີ່ນ້ອງມາເບິ່ງການຜະຈົນໄພ ການເດີນທາງຂອງຄູດອຍເນາະພີ່ນ້ອງ ວ່າມັນເປັນແບບໃດ. ໂອເຄພີ່ນ້ອງເນາະ ຕອນນີ້ຄູດອຍມາຮອດຢູ່ທີ່ເມືອງຜາອຸດົມເປັນທີ່ຮຽບຮ້ອຍເນາະ ກະຄືຢູ່ທີ່ບ້ານຂອງອ້າຍຮັກຂອງຄູດອຍພີ່ນ້ອງເອີຍ. ນີ້ ປາໂທ້ ເບິ່ງບ້ານກະຢາກມອງໆ ຢາກໂຊມໆ ໜ້ອຍໜຶ່ງເນາະ. ປາ ເບິ່ງລົກເປັດລົກໄກ່ຄູດອຍ ບໍ່ມີຫຍັງເຫຼືອເລີຍພີ່ນ້ອງເອີຍ. ປາໂທ້ ຊ່ວງແລ້ວນີ້ ຄືຊ່ວງນີ້ຝົນຕົກພີ່ນ້ອງນີ້ ປາໂທ້ ຈົນວ່າຖ້ວມລົກເປັດລົກໄກ່ເລີຍນີ້. ໂອ້ ທາງນີ້ກໍຄືເປ່ເພໝົດແລ້ວ ບໍ່ຮູ້ວ່າເປັນງົວເປັນຄວາຍ ຫຼືວ່າເປັນຄົນເຈາະທາງນີ້ເນາະພີ່ນ້ອງ. ນີ້ກໍຄືຄູດອຍບໍ່ໄດ້ຢູ່ ແລ້ວກໍເປ່ເພເປັນທີ່ຮຽບຮ້ອຍ. ກະຢູ່ໜ້າບ້ານກະຕຶບໜ້ອຍໜຶ່ງພີ່ນ້ອງເອີຍເນາະ ເພາະວ່າຊ່ວງນີ້ອ້າຍຮັກກະທ່ຽວໄປທ່ຽວມາເນາະ ມື້ເຂົ້າການອ້າຍຮັກກະມາຢູ່. ແຕ່ວ່າທາງນີ້ພີ່ນ້ອງເນາະ ໜ້າຈະມີໂຈນມີຂະໂມຍເຂົ້າມາຫຼາຍນີ້ ອ້າຍຮັກກະຄືກໍ່ກຳແພງຈຳເລີຍບັດນີ້ ນີ້ ໂຕນີ້ໂຕກໍ່ໃໝ່ເນາະ. ກະບຶດໜຶ່ງຄູດອຍກະຈະພາພໍ່ແມ່ພີ່ນ້ອງໄປອັບເດດການສ້າງບ້ານໃຫ້ກັບນ້ອງບົວນ້ອງບີ ແລ້ວກະເຈາະນ້ຳບາດານໃຫ້ກັບເອື້ອຍແພ້ວພີ່ນ້ອງເນາະ. ເພາະວ່າດຽວນີ້ວຽກງານຂອງຄູດອຍຢູ່ທາງພຸ້ນນີ້ກະຄືຖືວ່າບໍ່ສຳເລັດ ກະຄືເກືອບສຳເລັດແລ້ວແຫຼະພີ່ນ້ອງເນາະ. ເພາະວ່າດຽວນີ້ກະຄືຈະກັບມາລຸຍພາລະກິດໃຫ້ມັນເຕັມທີ່ພີ່ນ້ອງເອີຍ. ໂອ້ໂທ້ ບໍ່ທຳມະດາເນາະ ເສັ້ນທາງຍາມແດດຍາມແລ້ງກະເປັນຝຸ່ນ ເປັນທະເລຝຸ່ນ ແຕ່ວ່າກັບມາຮອດຍາມຝົນດຽວນີ້ກະຄືເປັນໂຄລນເປັນຕົມພີ່ນ້ອງ ຄືຄູດອຍຣີວິວໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຫັ້ນແຫຼະ. ແຕ່ວ່າມື້ນີ້ຄູດອຍນີ້ມານີ້ແມ່ນໂຊກດີສຸດເນາະ ບໍ່ເຈີຝົນຕາມທາງ. ຖ້າຫາກວ່າເຈີຝົນຕາມທາງນີ້ ໂອ້ໂທ້ ບໍ່ຢາກໃຫ້ວ່າເລີຍພີ່ນ້ອງເນາະ ເສັ້ນທາງ ໂອ້ໂທ້. ແລ້ວກະຄືຕາມທາງນີ້ ທີ່ວ່າເຮົາມາມື້ນີ້ພີ່ນ້ອງເນາະ ກະເຈີທະຫານຕຳຫຼວດຫຼາຍ ທີ່ວ່າເພິ່ນແບບເຄື່ອນໄຫວຕາມທາງຫັ້ນນະ ຍາມຕາມທາງຫັ້ນນະເນາະ ກະເຫັນຫຼາຍຈຸດຫຼາຍບ່ອນຢູ່ເນາະ. ກະອີກຢ່າງຊ່ວງນີ້ເນາະພີ່ນ້ອງ ກະເປັນຊ່ວງລະດູຝົນ ກະເລີ່ມເຂົ້າລະດູການທີ່ວ່າຈະທ່ຽວທາງຍາກພີ່ນ້ອງເອີຍເນາະ. ກະຊ່ວງສອງສາມມື້ ຊ່ວງອາທິດໜຶ່ງສອງອາທິດນີ້ ໂອ້ໂທ້ ຝົນຕົກເກືອບທຸກມື້ພີ່ນ້ອງເນາະ. ນີ້ ດຽວນີ້ກະຝົນກະຍ້ອຍລົງມາແລ້ວເນາະ. ບໍ່ຮູ້ວ່ານາຍຊ່າງເພິ່ນທີ່ວ່າເຮັດເຮືອນນ້ອງບົວນ້ອງບີນີ້ ຍັງດຳເນີນ ກະຄືເຮັດທຸກມື້ຫຼືບໍ່ນະ. ດຽວຄູດອຍຈະພາພໍ່ແມ່ພີ່ນ້ອງໄປເບິ່ງເນາະ. ກະສຳລັບຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງ ມີແຕ່ມາອັບເດດການເດີນທາງຂອງຄູດອຍເນາະ ໃນມື້ນີ້ວ່າສະພາບເສັ້ນທາງກະເລີ່ມເຂົ້າໜ້າຝົນມັນຈະເປັນແບບໃດເນາະ. ກະເມື່ອມັນເຂົ້າຊ່ວງໜ້າຝົນພີ່ນ້ອງເນາະ ການໄປເຮັດພາລະກິດເນາະ ໄປຖ່າຍຄລິບຂອງຄູດອຍກະຈະນ້ອຍລົງພີ່ນ້ອງ ເນື່ອງຈາກເສັ້ນທາງຄືພໍ່ແມ່ພີ່ນ້ອງໄດ້ເຫັນນັ້ນແຫຼະເນາະ ມັນບໍ່ເປັນທາງລາດຢາງ ມັນເປັນທາງລູກລັງ. ການທີ່ວ່າເຮົາຈະທ່ຽວໄປຖ່າຍຄລິບໄປ ໄປເຮັດພາລະກິດໄປໆມາໆ ຄືຊ່ວງຕອນຍາມແລ້ງກໍຄືມັນລຳບາກ ໂດຍສະເພາະຄູດອຍພີ່ນ້ອງເອີຍເນາະ ກະໃສ່ມໍເຕີໄຊໂຕນີ້ຕື່ມ ນີ້ ລົດຄູ່ໃຈ ນີ້ ເບິ່ງ ມັນລົ້ມພີ່ນ້ອງເນາະ ເປື້ອນໝົດນີ້. ເພາະວ່າບາງເທື່ອກະເດີນທາງໄປ ແລ້ວກະໃສ່ມໍເຕີໄຊ ຝົນຕົກກະຕ້ອງຫຳຝົນໄປແບບນີ້ຫັ້ນນະ ແລ້ວກະທາງມັນກະເປັນທາງລູກລັງ ມີໂຄລນມີຕົມ ມື່ນ ຕ່າງຈາກລົດໃຫຍ່ເນາະ. ກະຖ້າຫາກວ່າພໍ່ແມ່ພີ່ນ້ອງກະເຫັນຄູດອຍລົງຄລິບນ້ອຍລົງກະບໍ່ແປກເນາະ ເພາະວ່າເສັ້ນທາງຂອງເຮົາມັນບໍ່ອຳນວຍເນາະ ໄປໃສມາໃສກະຍາກຊ່ວງນີ້ ຊ່ວງຍາມຝົນ. ແຕ່ຖ້າຫາກວ່າເປັນຊ່ວງຍາມແລ້ງ ເຮົາເດີນທາງໄປໃສມາໃສ ເຖິງວ່າມັນຈະເຈີ້ມັນຈະອົວ ແຕ່ວ່າເຮົາກະຍັງຂີ່ລົດ ເຮົາກະຍັງໃສ່ແມສ ໃສ່ໝວກກັນນັອກ ກະຄືຍັງພໍໄປໄດ້. ແຕ່ວ່າຊ່ວງຍາມຝົນກະຄືທາງມັນມື່ນ ມັນໄປບໍ່ໄດ້ເນາະພີ່ນ້ອງ. ໂອເຄ ສຳລັບຄລິບນີ້ກະຈະປະມານນີ້ເນາະ ກະສຸດທ້າຍນີ້ກະອວຍໄຊໃຫ້ພອນໃຫ້ໝົດທຸກຄົນທີ່ວ່າເຂົ້າມາເບິ່ງຄລິບນີ້ ຈົ່ງຢູ່ດີມີແຮງ ຢູ່ດີມີສຸກ ລ່ຳລວຍທາງສຸຂະພາບ ແລ້ວກະລ່ຳລວຍທາງເງິນຄຳເນາະ. ປາດຖະໜາສິ່ງໃດກະຂໍໃຫ້ສົມດັ່ງໃຈປາດຖະໜາ ສາທຸ. ແລ້ວກະຢ່າລືມເນາະ ສຸດທ້າຍກະຢ່າລືມ ຫາກວ່າທ່ານໃດເຂົ້າມາກະຢ່າລືມກົດໄລກົດແຊ ເພື່ອທີ່ວ່າຈະເປັນກຳລັງໃຈໃຫ້ກັບຄູດອຍ ໃນການໄປຊ່ວຍເຫຼືອສັງຄົມແບບນີ້ຕໍ່ໆໄປເນາະ. ໂອເຄ ສຳລັບຄລິບນີ້ກະຈະສ່ຳນີ້ໄວ້ກ່ອນເນາະ ແລ້ວກະຄ່ອຍພົບກັນໃນຄລິບຕໍ່ໆໄປເນາະ. ສະບາຍດີ.